ປອີກ ຊິໄປຫາ ມື້ອື່ນຊິໄປ ອຸ້ມໄປແລ້ວລູກກໍໄດ້ ອຸ້ມລູກໄປ ເອົາໄປໝົກໝຸ່ນຢູ່ເດີ່ນອັນ ເຂົາເຈົ້າອັນ ດຸດທີ່ພຸ້ນແຫຼະພີ່ນ້ອງ ຜ້າໂກຍອອກ. ມື້ອື່ນນີ້ຫັ້ນຊິຍ່າງໄປບໍ່ມື້ອື່ນ? ໂດຍ ເອີ ຄັນວ່າໄດ້ມາທາງພີ້ມື້ອື່ນລະຊິມາເອົາເດີ ກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເດີເນາະ ແມ່ຮ້າງນາງໝ້າຍ ຊ່ອຍຄົນແບບຊີ້ແຫຼະພີ່ນ້ອງເອີຍ ກັບຊ່ອຍຜູ້ເຖົ້າເນາະ ຜູ້ທີ່ເພິ່ນເຮັດຫາບໍ່ໄດ້ ຢູ່ກາງດິນກິນກາງຊາຍເລີຍເນາະເຈົ້າເນາະ. ກິນໂລດ ໃຫ້ໃຫຍ່ໄວໆນີ້ ເປື້ອນກະຊ່າງເນາະອີ່ຫຼ້າເນາະ. ເພິ່ນຄືຊິຫິວເນາະເອື້ອຍນ້ອຍເນາະ. ແມ່ຫາກະຂາຍຖ່ານໄດ້ 200,000 ພີ່ນ້ອງເອີຍ. ເອີ ອີ່ຫຼ້າກະບາບກະເບາະເນາະ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີຊ່ວງຄ່ຳໆ ພີ່ນ້ອງເອີຍ ເຂົ້າມາຫາເອື້ອຍນ້ອຍເນາະ ມາເບິ່ງກ່ອນ ເພິ່ນໄດ້ເຕົາຖ່ານໃຫຍ່ ເພິ່ນໂກຍ ເພິ່ນຂວັດອອກເບິດແລ້ວພີ່ນ້ອງເອີຍ. ແມ່ສາວແມ່ຮ້າງລູກອ່ອນເນາະ ເປັນແນວໃດພີ່ນ້ອງເອີຍ ຂາຍຖ່ານ ໂອ້ ເຕົາຕິດເຕົາຕໍ່ລາວກະໄດ້. ເອົາ ມື້ນີ້ກະຊິເຂົ້າມາຫາເພິ່ນພີ່ນ້ອງເອີຍ ຊື້ອັນນີ້ມາຝາກຄົນນ້ອຍເນາະ ຊື້ປັອບຄອນພີ່ນ້ອງເອີຍ ແລ້ວກະໝາກສາລີມາຝາກນ້ອງໜ້ຽວ. ບໍ່ໄດ້ມາຫາເພິ່ນຫຼາຍມື້ແລ້ວພີ່ນ້ອງເອີຍ ບ່າວພາມີກະໄປເກັບໄມ້. ປາໂທ້ ສະບາຍດີເດີ. ສະບາຍດີ ໂດຍ ຈະເອ ຄືມຸມແມວແທ້ເນາະ ອັນນີ້ເນາະ. ປາໂທ້ ຢູ່ໃນຂີ້ຖ່ານເລີຍອັນນີ້ຫາ. ອີ່ຫຼ້າ ບ່າວຊື້ມາຝາກ ຕຸຍາກ່ອນ ຕຸຈ້າກ່ອນ ຕຸຈ້າກ່ອນ ໄປໄວ້ກິນເດີ. ເອີ ດຽວໃຫ້ແມ່ເພິ່ນໄປຫ້ອຍໄວ້ກ່ອນນະເອື້ອຍນ້ອຍ ມືເພິ່ນເປື້ອນນະອີ່ຫຼ້າ. ເບິ່ງ ເບິ່ງ ໄດ້ກິນຢູ່ດອກ. ມຸມແມວແທ້ອັນນີ້ອີ່ຫຼ້າ. ເອື້ອຍ ເອີ ຢາກກິນ ມາ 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 ມາກິນພີ້ ມາໄວ້ ໂອ້ ມາພີ້ ປາໄປກິນນຳແມ່ໄປ ໄປ ໂອ້ໂຫ ກວາດເບິດແລ້ວແມ່ນບໍ່ເອື້ອຍນ້ອຍ? ໂດຍ ໄດ້ຈັກສອບລວມເບິດນີ້ຫະ? ໄດ້ 30 ປາຍ 30 ປາຍ. ປາຍມັນເທົ່າໃດຫະ? ປາຍມັນ 17 18 ນີ້ແຫຼະ ຫະ 17 18 37 ບໍ? ຫະ? ເອົາເຮືອນຍາຍແກ້ວກໍຫ້າສອບແລ້ວເດ້ ຍັງອັນນີ້ກໍ 15 16 7 ຍັງ 17 ສອບ 17 ໂດຍ ຖ່ານ 30 ເອົາໃຫ້ຫ້າ ເອົາໃຫ້ຫ້າບໍ ຫຼືໃຫ້ຫົກ? ຫ້າສອບ ຫ້າສອບ ຄືໃຫ້ລາວຫຼາຍແທ້? ຂໍຊື້ນຳລະ ເພິ່ນຂໍຊື້ ເພິ່ນຊື້ ເພິ່ນຊື້ຫ້າສອບ ແລ້ວຈະເອົາໃຫ້ເພິ່ນສອບໜຶ່ງບໍ? ເພິ່ນຫ້າສອບ ເພິ່ນຊື້ເອົາຫ້າສອບ ແລ້ວກໍຂ້ອຍເວົ້າທີແລກ ຂ້ອຍເວົ້າຢູ່ ເຮີເງິນເພິ່ນຂາຍໄດ້ນັ້ນນະ. ເອີ ເພິ່ນວ່າ ເຮີຖ່ານມື້ດັງ ເພິ່ນວ່າເອົາຖ່ານເອົາ ເພິ່ນວ່າ ໂດຍ ແລ້ວເຈົ້າໃຫ້ເພິ່ນຈັກສອບບາດນີ້ ທີ່ເຈົ້າບໍ່ໄດ້ຂາຍຫະ? ຊື້ມາ ຫ້າສອບພຸ້ນ. ໂດຍ ທີ່ລາວຊື້ຈັກສອບຊະ? ເພິ່ນເອົາຊື້ ເພິ່ນຊື້ຫ້າສອບ ເພິ່ນເວົ້າ. ເອີ ເພິ່ນຊື້ຫ້າສອບນະ 200,000. ໂດຍ ບາດນີ້ຫັ້ນເຈົ້າໃຫ້ລາວລ້າໆນະຫ້າສອບ ແມ່ນບໍ່? ໄດ້ຫ້າ ເອີ ເທົ່າຫ້າສອບນັ້ນລະ ໃຫ້ເທົ່າຫ້າສອບ. ເອົາ ສະແດງວ່າເຈົ້າຂາຍ ສະແດງວ່າເຈົ້າບໍ່ທັນໃຫ້ລາວແມ່ນບໍ່? ຂາຍ ຂາຍ ຫາ ຂາຍກໍວ່າຂາຍແຫຼະ. ເຈົ້າຂາຍໃຫ້ລາວນະຫ້າສອບ ແລ້ວໄດ້ 200,000 ແມ່ນບໍ່? ໂດຍ ແລ້ວເຈົ້າໃຫ້ລາວຢູ່ບໍ່ຄ່າແກ່ຫະ? ເພິ່ນວ່າບໍ່ເອົາກໍຢ່າ ເພິ່ນວ່າເອົາຖ່ານເອົາ. ສະແດງວ່າເຈົ້າບໍ່ທັນໃຫ້ລາວຄ່າແກ່ ເຈົ້າຂາຍຖ່ານໃຫ້ລາວ. ເອີ ເວົ້າໃຫ້ເຮົາງົງເລີຍເຈົ້ານີ້ເນາະ. ສະແດງວ່າຂາຍຖ່ານນີ້ຫ້າສອບ. ຖ່ານນະລວມເບິດນະ 30 ສອບ. ເພາະລາວກໍບໍ່ຮູ້ນັບພີ່ນ້ອງເອີຍ. ໃສເປີດເບິ່ງດູ ຂ້ອຍຊິນັບໃຫ້ເຈົ້ານີ້. ໂອ້ ເນາະ ຜູ້ບ່າວຊິມາຕົວະອັນເອົາຖ່ານນຳແຫຼະອັນນີ້ຫະ. ໃສເປີດເບິ່ງດູ. ເອົາ ໃຫ້ເພິ່ນກິນໂລດ. ຊື້ຫຍັງແດ່ແລ້ວໃຫ້ລູກກິນຂາຍຖ່ານຫະ? ບໍ່ທັນໄດ້ຊື້. ຄືບໍ່ຊື້ໃຫ້ເພິ່ນກິນແດ່? ຊື້ຂະໜົມເຂົ້າຕົ້ມຫັ້ນໃຫ້ລູກຫັ້ນເດີ. ເພິ່ນຢາກໄດ໋ເດັກນ້ອຍ. ຊື້ຂະໜົມຫັ້ນໄວ້ຈັກສົບໜຶ່ງ ພໍໄດ້ໃຫ້ເພິ່ນກິນ ກໍກຸ້ມຫຼາຍຢູ່ດອກ. ອັນນີ້ຫັ້ນບໍ່ທັນມີຄົນມາຊື້ບໍ່ເອື້ອຍ? ຈະເອ ບໍ່ໄຫ້ເດີ ບໍ່ໄຫ້ເດີ ອີ່ຫຼ້າເດີ. ເບິ່ງ ສອງ ສີ່ ຫົກ ແປດ 10 12 14 16 18 20 22 24 25 25 ສອບ ແນວເຈົ້າຂາຍແລະຫ້າເດ້ ຖ່ານ 30 ສອບ. 25 ສອບ ຂາຍຫ້າກໍ 200,000 ກໍແມ່ນແຫຼະ ສອບ 40 ພັນ. ສະແດງວ່າເຈົ້າຂາຍໃຫ້ລາວ ເຈົ້າບໍ່ທັນເອົາຖ່ານໃຫ້ລາວເນາະ. ເວົ້າໃຫ້ເຮົາງົງ ເອື້ອຍນ້ອຍນີ້ຫະ. ບັດນີ້ຫັ້ນຍັງບໍ່ທັນຂາຍ ອັນນີ້ຫັ້ນເນາະ. ຢາງຊິປົກໄວ້ກໍຍັງບໍ່ໄດ້ມີ ພີ່ນ້ອງເອີຍ. ບັດນີ້ຫັ້ນຊິກໍ່ ຊິອັນແປງຂີ້ເລື່ອຍໄວ້ບໍ່ບັດນີ້ຫະ? ໂດຍ. ສອບໜຶ່ງ 40 ພັນ ຖ່ານອັ່ງ ພີ່ນ້ອງເອີຍ ຖ່ານຫຼາຍແລ້ວ. ມື້ນີ້ຫັ້ນເພິ່ນຊິອັນ ບໍ່ໄດ້ຂາຍກໍຊິເຮັດໄວ້ບໍ່ເອື້ອຍນ້ອຍ? ມື້ໃດສະພໍ່ຕູ້ຄູນມານະ ມີຜູ້ໃຫຍ່ຖາມຫາເພິ່ນຢູ່. ຍັງບໍ່ຮູ້ບໍ? ເອົາກົ້ນມັນແລ້ວແລ້ວຊະບໍ? ຈັກຍັງ ຈັກຍັງ ຈັກໂຊນ ແລ້ວເລີຍ. ມາໂທ ຈະມາໂທວ່າຍັງເຫິງພໍ່ເຖົ້າກະ. ຍັງກົ້ນມັນເນາະ ເພື່ອຊິແລ້ວເປັນສວນກໍບໍ່ແມ່ນງ່າຍເດ້ ສອງຄົນ ສອງເຖົ້າ ພີ່ນ້ອງເອີຍ. ແມ່ຕູ້ເພິ່ນກໍບໍ່ໄດ້ມາແລ້ວມື້ນີ້ເນາະ. ບັດນີ້ຫັ້ນຊິໄປຫາຕື່ມອີກບໍ່ເອື້ອຍນ້ອຍ ຫຼືວ່າຈັ່ງໃດ? ບໍ່ ມື້ອື່ນຊິໄປອີກ ຊິໄປຫາ. ມື້ອື່ນຊິໄປ? ອຸ້ມໄປແລ້ວລູກກໍໄດ້ ອຸ້ມລູກໄປ. ເອົາໄປໝົກໝຸ່ນຢູ່ເດີ່ນອັນ ເຂົາເຈົ້າອັນດຸດທີ່ພຸ້ນແຫຼະ ພີ່ນ້ອງເອີຍ. ບ່ອນເພິ່ນກຽດທີ່ທາງພຸ້ນແຫຼະເນາະ. ຄືວ່າບໍ່ໄດ້ຂາຍ ພີ່ນ້ອງເອີຍ ຖ່ານກໍຂາຍບໍ່ເປັນລາຄາ ເພາະວ່າເຂົາໄປບົນກັບເຕົາໃຫຍ່ ປ້ານາງເອື້ອຍສາແດ່ ຖ່ານເລີຍອັ່ງ. ເອົາເຮັດໄວ້ເນາະເອື້ອຍເນາະ ເຮັດໄວ້ ບໍ່ອັນສຸດຄວາມພະຍາຍາມເຮົາດອກ ພີ່ນ້ອງເອີຍ. ນີ້ກໍໄດ້ຫຼາຍເຕີບແລ້ວ ຜືນເກົ່າລາວ ໄປຫາເກັບເອົາເອື້ອຍນ້ອຍເອີຍ. ຫຼາຍຢູ່ ດີແຫຼະເຈົ້າຍັງເຮັດ. ປ້າແກ້ວຊື້ຊ່ອຍຫ້າສອບເພິ່ນວ່າ. ບັດໜ້າແລ ຄັນບໍ່ຮູ້ເງິນບໍ່ຮູ້ຫຍັງແລ ໃຫ້ຖາມກ່ອນເດີ ຊິຂາຍຫຍັງກ່ອນເດີ. ຄັນຄົນອື່ນແລະເຂົາຕົວະໄດ໋ ຖ້າເປັນຄົນອື່ນແລະ. ຂາຍໄດ້ 200,000 ແລ້ວເນາະ. ມື້ນີ້ຫັ້ນໄດ້ຫຍັງກິນເຂົ້າສູ່ລູກສູ່ເຕົ້າກິນແລງມື້ນີ້ຫະເອື້ອຍ? ອ່ອມຜັກຂີ້ເຫຼັກ. ອ່ອມຜັກຂີ້ເຫຼັກ ເຈົ້າໄດ້ມາໃສ? ຫາຜັກຂີ້ເຫຼັກ. ກິນໄປຫັ້ນແຫຼະພີ່ນ້ອງເອີຍ ກໍບໍ່ຕິລາວແຫຼະເນາະ ເງິນ 200,000 ຄັນຊິໄປຊື້ມັນກໍເບິດພີ່ນ້ອງເອີຍ. ແມ່ນຄວາມລາວຢູ່ດອກ ຂະໜົມເຂົ້າຕົ້ມກໍບໍ່ໄດ້ກິນ ເອົາແບບຄືສະໄໝແຕ່ກີ້ເນາະເອື້ອຍນ້ອຍເນາະ. ບໍ່ມີເງິນກໍບໍ່ໃຫ້ລູກກິນ ດີແຫຼະ ເຮັດຖືກແລ້ວແຫຼະລາວກະ. ເງິນ 200,000 ຄັນຊິໄປຊື້ຂະໜົມກໍເບິດແຫຼະພີ່ນ້ອງ 70-80 50-60 ເລີຍ. ແກງຜັກຂີ້ເຫຼັກກໍກິນໄດ້ບໍ່ນ້ອຍໆນີ້ຫະ? ໄດ້. ຫຼິ້ນຜູ້ດຽວຢູ່. ຂວັດແລ້ວແຕ່ມື້ໃດນີ້ໂກຍອອກນີ້? ຂວັດແລ້ວຕັ້ງແຕ່ຊືນ ມື້ຊືນມື້ໜຶ່ງພຸ້ນ. ເຮັດໂລດນາເນາະ ແນວໃດຊິໄດ້ກຸ້ມລູກກຸ້ມເຕົ້າກະ. ຂະໜາດເຮົາຍັງໄປເກັບໄມ້ເອື້ອຍນ້ອຍເອີຍ ໄດ້ເກົ້າລົດໄດ້ເຮົານະ. ຕອນນັ້ນກໍວ່າຢາກຊວນເຈົ້າໄປນຳຢູ່ ແຕ່ວ່າເຫັນເຈົ້າຂວັດຖ່ານກັບຍາກລູກ ຄັນວ່າຂວັດຖ່ານແລ້ວປະບໍ່ໄດ້ພີ່ນ້ອງເອີຍ ຕ້ອງໄດ້ຖ້າໂກຍອອກ. ມື້ອື່ນນີ້ຫັ້ນຊິຍ່າງໄປບໍ່ມື້ອື່ນ? ໂດຍ. ຄັນວ່າໄດ້ມາທາງພີ້ມື້ອື່ນລະຊິມາເອົາເດີ. ໂດຍ. ເພາະເຮົາຢາກໄປສີເຂົ້າແດ່ມື້ອື່ນຫະ. ຊຸມນ້ອງເພິ່ນກໍຖົມຖ່ານຈັກແລ້ວແຫຼະຈັກບໍ່ ບໍ່ທັນມາຫາເຂົາຊ້ຳ. ເພິ່ນແລ້ວແລ້ວບໍ່ລະຕິຖົມຖ່ານເອື້ອຍນ້ອຍ? ຊິກໍ່ກອງໃໝ່ແລ້ວເດ້ ລາວກໍໄວຢູ່ພີ່ນ້ອງເອີຍ. ຈັກຄືນນີ້ຈື່ຢູ່ບໍ່ເຜົານີ້ຫະ? ສອງຄືນ ສອງຄືນຫຼືສາມຄືນນີ້ແຫຼະ. ສາມຊະບໍ່? ສອງຄືນ ມັນມີຂີ້ເລີຍຖົມ ກໍເລີຍຄວັນທັງປະທັງຄົນມານັ້ນ ຂີ້ເລີຍຖົມ. ໄມ້ກໍເລີຍ ແບບນີ້ຫັ້ນຈະຂວັດອອກກ່ອນເອື້ອຍນ້ອຍ ຮຸບໆໆ ແລ້ວຂີ້ເລື່ອຍ ມັນຊິປົນກັນບາດເລີຍຫະ ໃຫ້ມັນເປັນຂີ້ຖ່ານອັນນີ້ຫະ ນີ້ ອັນນີ້ມັນນີ້. ໃຊ້ຢູ່ບໍ່ນ້ຳທີ່ຊື້ໃຫ້ເອື້ອຍ? ໃຊ້ ໄດ້ບໍ່ຈັກເດືອນໜຶ່ງນີ້ເນາະ ກວາດໄວ້ ຄັນດຸກໍຮຸບໄວ້ ຊິເອົາເມືອດັງດອກ ຄັນຂີ້ຄ້ານແລ້ວກໍຈູດໂລດ. ລູກເພິ່ນຍັງນ້ອຍ ຍັງລົງໜອງຢູ່ບໍ່ຜູ້ນ້ອຍໆນີ້ຫະ? ໄປມາ ຄັນຝົນຕົກນີ້ເພິ່ນກໍຊິບໍ່ມີແນວມຸງແຫຼະພີ່ນ້ອງເອີຍ ຖ່ານລາວນີ້ເນາະ ຢ້ານຝົນຕົກແລ້ວເດືອນ 3. ບັດອັນນັ້ນເດ້ສະເອື້ອຍ ຖ່ານໃຜຢູ່ຫັ້ນນະ? ຖ່ານໄປນະ ເຈົ້າ ຖ່ານຂີ້ໝູນ. ສາວແອນນານີ້ບໍ່ໄດ້ເມືອຮອດເຮືອນເນາະ ປ່ອຍແມ່ຕູ້ຢູ່ຜູ້ດຽວແຫຼະນີ້. ຊິເອົາເປັນແມ່ຕູ້ເຮົາຊະດອກ ແມ່ຕູ້ຄຳນີ້ຈັກໜ່ອຍນີ້. ເຂົາຕູນນະເມືອລະບໍ່ເອື້ອຍນ້ອຍ? ເມືອແລ້ວ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເດີເນາະ ແມ່ຮ້າງນາງໝ້າຍ ຊ່ອຍຄົນແບບຊີ້ແຫຼະພີ່ນ້ອງເອີຍ ກັບຊ່ອຍຜູ້ເຖົ້າເນາະ ຜູ້ທີ່ເພິ່ນເຮັດຫາບໍ່ໄດ້. ເຢຍນີ້ລູກນ້ອຍນີ້ ບໍ່ໄດ້ກິນຫຍັງພີ່ນ້ອງເອີຍ ຂາຍຖ່ານກັນມັນບໍ່ໄດ້ຫຼາຍ. ແຊບບໍ່ອີ່ຫຼະ? ແຊບບໍ່? ຄືມຸມແມວແທ້ ຢູ່ກາງດິນກິນກາງຊາຍເລີຍເນາະເຈົ້າເນາະ ບ້ານໆເລີຍເນາະ. ກິນໂລດ ໃຫ້ໃຫຍ່ໄວໆນີ້ ເປື້ອນກະຊ່າງເນາະອີ່ຫຼ້າເນາະ. ເຮັດຈັ່ງໃດຊະ? ແຊບບໍ່? ເພິ່ນຄືຊິຫິວເນາະເອື້ອຍນ້ອຍເນາະ. ແມ່ຫາກະຂາຍຖ່ານໄດ້ 200,000 ພີ່ນ້ອງເອີຍ. ອີ່ຫຼ້າກະບາບກະເບາະເນາະ. ຄັນຊື້ຊີ້ນໝູກໍ 100,000 ກໍໄດ້ໂລໜຶ່ງພີ່ນ້ອງເອີຍ. ແຊບບໍ່ອີ່ຫຼ້າ? ແຊບບໍ່? ອົດເອົາເດີ ຈັກໜ່ອຍກໍໃຫຍ່ເດີ. ບໍ່ສໍ້ແມ່ເດີ. ມື້ອື່ນແມ່ຊິພາຫັ້ນໄປຕັດໄມ້ເດ້ ມື້ອື່ນນີ້ເນາະ. ເນາະອີ່ຫຼ້າເນາະ ໄປຕັດໄມ້ບໍ່ມື້ອື່ນບໍ່? ຫົວໂລດ. ແມ່ບໍ່ຮູ້ເງິນນີ້ ແມ່ນີ້ ບໍ່ຮູ້ຫ້າຮູ້ສິບເດ້ ອານ້ອຍນີ້ຫະ. ບໍ່ພາມີກໍວ່າຊິໃຫ້ແມ່ລາວຊື້ພີ່ນ້ອງເອີຍ ຂະໜົມກັບລາວມັນກໍບໍ່ພໍແຫຼະ ເງິນ 200,000 ເນາະ. ບໍ່ລົງໜອງເດີອີ່ຫຼ້າເດີ. ບາບຜູ້ນ້ອຍລະ ບໍ່ຈັກອີໂໜອີເໜຫຍັງພີ່ນ້ອງເອີຍ. ແມ່ພາກິນຫຍັງກໍກິນໄປ. ມື້ອື່ນແຫຼະເຂົາຊິໄປປ່ອຍຢູ່ເດີ່ນນີ້. ເອື້ອຍນ້ອຍຊິໄປປ່ອຍລູກຢູ່ເດີ່ນພີ່ນ້ອງເອີຍ ມື້ອື່ນ. ຊຸມເພິ່ນເອົາໄວ້ຂັງໄກ່ເນາະ. ໂອ້ ສະບາຍດີເດີສາວສາເດີ. ອອກໃໝ່ແລ້ວບໍ່ລູກແບ້ຫະ? ອັນເກົ່າບໍ່? ຄັນມີດົງເຄິ່ງຍັງວ່າຮ່ອນ. ເຈົ້າເອົາມືຮຸບໆໆ ເຮັດຫ່າງໆ ຫັ້ນເອື້ອຍເອີຍ. ແລະຖ່ານຫັ້ນມັນຊິບໍ່ເສຍໄປນຳຂີ້ເລື່ອຍ. ບັດນີ້ມີແຕ່ຍູ້ໄປຍູ້ໄປ ແລ້ວບັດນີ້ຫັ້ນເສຍຂີ້ເລື່ອຍຫະ ຂີ້ເລື່ອຍແຮ່ງຫາຍາກຊ້ຳ. ເພາະວ່າເຮົາຊິແນະນຳແຕ່ສິ່ງດີໆ ເນາະພີ່ນ້ອງ ບອກກັນອັນໃດທີ່ບອກໄດ້. ບາງທີຫັ້ນຄົນເຮົາກໍທຸກຢູ່ພີ່ນ້ອງເອີຍ ແຕ່ທຸກຄົນລະແບບເນາະເອື້ອຍ. ແລະຄວາມຮູ້ແບບດ້ານການເຮັດຖ່ານເຮົາກໍບໍ່ຄືກັນພີ່ນ້ອງເອີຍ. ສະນັ້ນເຮົາກໍຕ້ອງບອກເພິ່ນ. ເອື້ອຍຮຸບເຮັດມືຫ່າງໆ ແລ້ວຮຸບແລ້ວໄປຈູດ ບັດນີ້ຈູດໃນປ່າຢູ່ບ່ອນໃດກໍໄດ້ ແລ້ວເຮົາ ມັນຊິບໍ່ເສຍຂີ້ເລື່ອຍເຮົານະ. ຖືວ່າບໍ່ໄໝ້ກໍໜ້ອຍດຽວເນາະ. ເຕົານີ້ຫັ້ນຖືວ່າໄໝ້ຫຼາຍເຕີບຢູ່ພີ່ນ້ອງເອີຍ. ໄດ້ 30 ໂອ້ ກໍຖືວ່າໂອເຄຢູ່ໄດ໋ເນາະ 30 ສອບ. ຈະເອ ໄຫ້ຫຍັງນໍ ໄຫ້ກິນແກງຜັກຂີ້ເຫຼັກເດ້ເບິ່ງຊົງນີ້. ບໍ່ໄດ້ຂາຍກໍເຮັດໄວ້ເນາະເອື້ອຍເນາະ ໂຮມໄວ້ຍາມຝົນພຸ້ນແຫຼະ. ຂາຍພຸ້ນແຫຼະ. ຮະ? ຍາມມັນໄດ້ຂາຍພຸ້ນແຫຼະ. ຍາມໝູ່ຂາຍເບິດຈັ່ງຂາຍເນາະ. ເພິ່ນ ບັດມັນເບິດນະ ເພິ່ນກໍຊິມາຊື້ຂອງເຮົານີ້ແຫຼະ. ແຕ່ເຮົາຍັງຊິເຮັດໄວ້ ບໍ່ໄດ້ຂາຍກໍເອົາໄວ້ພີ່ນ້ອງເອີຍ. ລາຕີແຮ່ງຈູດແລ້ວ ຊິຈູດແລ້ວເພິ່ນ ບໍ່ແມ່ນມື້ອື່ນນີ້ບໍ ເພິ່ນຊິຈູດ. ເພາະວ່າຫຼາຍຄົນເຮັດພີ່ນ້ອງເອີຍ ຄຸ້ມດຽວເນາະເອື້ອຍນ້ອຍເນາະ. ບໍ່ຮູ້ວ່າເພິ່ນຊິຊື້ເຕົາໃດພີ່ນ້ອງເອີຍ. ມັນຢູ່ໃນຊ່ວງທີ່ວ່າໄດ້ໄມ້ ໃຜກະບໍ່ຮູ້ວ່າເພິ່ນຊິຊື້ຂອງໃຜ ນອກຈາກເບິດເຕົາໜຶ່ງແລ້ວມາຊື້ເຕົາໜຶ່ງ. ພໍ່ຕູ້ຄູນເພິ່ນຍັງບໍ່ໄດ້ມາເນາະ. ກົ້ນມັນກໍເພື່ອຊິແລ້ວພີ່ນ້ອງເອີຍ ກົ້ນມັນໃສ່ໜີ້. ເອົາ ຄັນວ່າອັນ ເອົາເງິນໃຊ້ບໍ່ໄດ້ບໍ່ເອື້ອຍນ້ອຍ ແບບມັນນະປະໃຫ້ເພິ່ນແບບຊີ້ນະ? ໃຊ້ ໃຊ້ແລ້ວເພິ່ນບໍ່ເອົາ ເພິ່ນວ່າໃຫ້ກົ້ນໃຫ້ພຸ້ນ ແລ້ວກະກົ້ນໃຫ້ແລ້ວກະປະແຫ້ງ. ປະແຫ້ງແລ້ວພຸ້ນ ເພິ່ນຍັງມາເອົານະ. ຄືຄວາມໝາຍ ສົມມຸດວ່າເອົາເງິນໃຊ້ກໍບໍ່ເອົາ ຢາກໄດ້ມັນ. ເພິ່ນຊິວ່າແລ້ວ ເອົາເງິນມາໃຊ້ໃສ່ຂ້ອຍໄວແທ້ເນາະ. ໂອ້ຍເນາະ ບໍ່ແລ້ວ ຄັນແມ່ນຂ້ອຍເປັນເຈົ້າຂອງນີ້ ຂ້ອຍດີໃຈເດ້ ເຂົາ ມັນກໍເຂົາເອົາໃຫ້ເນາະ ເງິນເຂົາກໍເອົາໃຫ້ຫັ້ນນະ ໃຫ້ກົ້ນເອົາເລີຍວ່າຊີ້ເນາະ. ອັນນີ້ເພິ່ນໃຫ້ກົ້ນ ແລະຕາກໃຫ້ພ້ອມ ຕາກແຫ້ງພຸ້ນແຫຼະ. ເອີ ແຫ້ງແລ້ວກໍມາເອົາ. ຜູ້ ລູກສາວນ້ອຍມາຢ້ຽມຕຸຄຳເລີຍ. ມາຕະຫຼາດໄດ້ຫັ້ນເນາະ ລາວກໍໄປຂາຍຜັກຂາຍອັນໜໍ່ໄມ້ພີ່ນ້ອງເອີຍ. ເຕົາຖ່ານພຸ້ນ ກອງຖ່ານ. ສາວເອນນານະເປັນນ້ອງລາວບໍ່ ຫຼືເປັນເອື້ອຍ? ບໍ່ ເອື້ອຍນ້ອຍ ນ້ອງ ນ້ອງບໍ່? ໂອ້ ເມືອຫາແມ່ຕູ້ຢູ່ບໍ່? ມາແລ້ວບໍ່ ຫາແມ່ຕູ້ນະ? ເຈັບເອິກ ເພິ່ນວ່າໄປຫາເພິ່ນເຊົ້ານີ້. ລາວກວາດຂີ້ເລື່ອຍໄວ້ ແປງຂີ້ເລື່ອຍໄວ້. ມາຫາແມ່ຕູ້ບໍ່? ແມ່ຕູ້ຢູ່ເຮືອນໃໝ່. ເອົາຂົ້ວດອກແຄມາໃຫ້ລາວກໍໄດ້. ເຈົ້າບໍ່ໄດ້ໄປຕະຫຼາດບໍ່ມື້ນີ້ຫາສາວນ້ອຍ? ນ້ອຍກັບນ້ອຍເນາະ ຢູ່ອັນນັ້ນນ້ອຍລູກຕຸຄຳ ອັນນີ້ຫຼານຕຸຄຳ. ຈົນບໍ່ໄດ້ເຫັນຮອດໜ້ານະ ລູກ ອັນລູກສາວນ້ອຍນີ້ຫະ ສ່ຳຖ່ານ ຢູ່ໃສມັນບໍ່ເຫັນເລີຍ. ບົກແລ້ວບໍ່ສາວນ້ອຍ? ໜອງເພິ່ນດູດໜອງບໍ່? ຈະໝ່ຳດູດຫະ? ບົກໄດ້ແລ້ວເດ້. ມື້ນັ້ນຄືວ່າ 7 ແມັດ ວ່າຍັງ 7 ແມັດ. ຕໍ່ໄປແດງໄດ້ ບໍ່ຖືຈັກບໍ່ມາ. ເພິ່ນຊິໃຫ້ງົມຢູ່ບໍ່? ຈັກນຳເພິ່ນ ເຮົາຊິໄດ້ງົມຢູ່ບໍ່? ເພິ່ນບໍ່ໄດ້ເວົ້າບໍ່ວ່າໄປງົມເດີສາວນ້ອຍ ບໍ່ໄດ້ເວົ້າບໍ່? ບໍ່ບອກຢູ່ເດ້. ງົມເດີ ເພິ່ນວ່າ ພໍແຮງແລ້ວເນາະ ລູກນ້ອຍຫັ້ນຊິໄປລົງຢູ່ໃນຫັ້ນເນາະ. ປ້າ ລາວຄືຊິເບິດເງິນຫຼາຍເຕີບຊື້ນ້ຳມັນເນາະ ເບິດມື້ເບິດມື້ພີ່ນ້ອງເອີຍ. ພຸ້ນ ໜອງທາງເຮືອນບ່າວຈະໝ່ຳພຸ້ນແຫຼະ ໜອງສະໃຫຍ່ ຄວາມເລິກກະບໍ່ແມ່ນໄມ້ສັງໄພໜຶ່ງພຸ້ນບໍພີ່ນ້ອງ. ສ່ວນຫຼາຍຫັ້ນເຈົ້າເຮັດກາງຄືນບໍ່ເອື້ອຍນ້ອຍ? ກາງເວັນນີ້ລາວຍາກເນາະ ຍາກເດ້. ຂວດກາງຄືນ. ກາງຄືນເຢັນ ບໍ່ຢ້ານມີຄົນມາລອຍຫຼັງບໍ່? ຢ້ານຢູ່ເດ້. ຢ້ານຢູ່. ຈັກໂມງຫາຈັກໂມງຫະ? ມື້ນັ້ນເດີນ ມື້ນັ້ນມືແມ່ເຖົ້າເຈັບ ບາງນັ້ນຈົນເດືອນຂຶ້ນ. ຈົນເດືອນຂຶ້ນ. ໂອ້ 10 ໂມງ 11 ໂມງເດືອນຂຶ້ນ. ແລະເນາະ ແມ່ລ້ຽງດ່ຽວ ແມ່ລູກອ່ອນ ນອນເຕົາຖ່ານ. ເຮົາກໍຍັງຊື່ນຊົມເຈົ້າໄດ໋ ເຈົ້າເຮັດໄດ້ເອື້ອຍນ້ອຍເອີຍ. ໝູ່ໄດ້ 30 ສອບລາວກໍໄດ້. ລະວັງແຕ່ລູກຫັ້ນແຫຼະ ຢ້ານແຕ່. ຢ່າໄປແລ້ວນ້ອງຊາຍ. ຢ່າແລ້ວບໍ່? ໄປຫຼິ້ນພຸ້ນ. ພຸ້ນແຫຼະ ໄປຫຼິ້ນເຮືອນແມ່ເຖົ້າບົນພຸ້ນແຫຼະ. ຍ່າງໄປຢອກສາວແອນນາກ່ອນ. ຢ່າພ້າວຂຶ້ນເຮືອນໄດ໋ ຊິຍ່າງໄປຫານີ້ເນາະ ໄປຫາປ້າແອນນາກ່ອນເດີ. ປ້າໂທ້ ຄົນສວຍນີ້ເຮັດຫຍັງນໍ? ເຮັດຫຍັງ? ເປັນແນວໃດແມ່ເຈົ້ານະ? ມາຢ້ຽມ ມາຈາກກອງຖ່ານ. ເປັນແນວໃດແມ່ເຖົ້ານະ? ຄືສວຍແທ້. ມັນຍ້ອນໃໝ່ແລ້ວ. ລາວເປັນຫຍັງກໍແມ່ເຖົ້ານະ? ລົດລົ້ມ. ລົດລົ້ມ. ລົດໃຜລົ້ມນະ? ຊ່ອນນັ້ນ ເມຍຕາຂີ້ຕົງເມືອແລ້ວເພິ່ນພາລົ້ມ. ບໍ່ສະບາຍ ເລີຍເປັນໄຂ້ເລີຍແມ່ນບໍ່? ເຈົ້າບໍ່ໄດ້ເມືອບໍ່ເຮືອນໃໝ່ຫະ? ບໍ່ໄດ້ເມືອ. ບໍ່ໄດ້ເມືອ. ສອງສາມມື້ ໄດ້ຫຍັງກິນແລງມື້ນີ້ຫະ? ບໍ່ມີ. ຂວດຖ່ານ ມາໄດ້ເສື້ອງາມແທ້ ຜູ້ໃດເອົາໃຫ້ນີ້ຫະ? ກອງຖ່ານ. ກອງຖ່ານ. ເສື້ອແມ່ເຖົ້າ. ເຮັດຖ່ານບໍ່? ກອງຖ່ານ. ຂວດເບິດມື້ໃດນະຫະ? ຂວດເບິດມື້ວານ ມື້ຊືນນັ້ນ. ໂອ້ ເພິ່ນເຈັບໃສແມ່ເຖົ້າຄຳຫະ? ເຈັບເອິກ. ເຈັບເອິກ. ເຈົ້າກໍຮູ້ຢູ່ວ່າເຈັບເອິກເນາະ. ເຈົ້າຊື້ຢາໃຫ້ລາວກິນຢູ່ບໍ່? ແມ່ແອວຊື້ໃຫ້. ອັນສາວນ້ອຍຫັ້ນເປັນນ້ອງເຈົ້າບໍ່? ເອື້ອຍ. ເອື້ອຍຊະບໍ່? ເຈົ້ານະເປັນນ້ອງເນາະ. ຜູ້ແຮງຜູ້ຈົບຜູ້ງາມເລີຍພີ່ນ້ອງເອີຍ. ລາວເປັນນ້ອງ ນ້ອງຫຼ້າບໍ່ເຈົ້າຫະ? ເຮົາມາຫຼິ້ນນຳເຈົ້າຊື່ໆ. ແມ່ເຖົ້າເປັນໄຂ້ລາວວ່າພີ່ນ້ອງເອີຍ. ສາວແອນນາ ລູກຕຸກຄຳ ແລ້ວກໍໜຶ້ງເຂົ້າກິນເອງເລີຍພີ່ນ້ອງເອີຍເນາະ. ສາວໂສດລາວກໍໄດ້. ເຂົ້າມາສວນຄົວເອື້ອຍນ້ອຍພີ່ນ້ອງເອີຍ. ປູກຜັກ ປ້າ ໝາກຖົ່ວເພິ່ນງາມອີ່ຫຼີພີ່ນ້ອງເອີຍ. ເບິ່ງນ້ຳກໍຫາກະໄດ້ສອງອັນ ຂໍ້ ຫາກະລົງສອງຂໍ້ເນາະ. ກາຍນັ້ນກໍຍັງຫຼາຍຢູ່ພີ່ນ້ອງເອີຍ. ຄັນຂີ້ຖ່ານລະງາມພີ່ນ້ອງເອີຍເນາະ. ປູກຫຍັງກໍງາມເບິດ ຖ້າວ່າເປັນຂີ້ຖ່ານ. ເພາະວ່າລາວອາບ ລາວໂຕ່ງຈາກນ້ຳອາບ ລາວມາຫົດໝາກຖົ່ວ. ມັນປູກພໍໄດ້ກິນກັບລູກກັບເຕົ້າລາວແຫຼະພີ່ນ້ອງເອີຍເນາະ. ເອົາ ຄ່ອຍຄ່ຳຍາມແລງແລ້ວບາດນີ້. ເນຍ ລາວກໍຢູ່ກັບລູກລາວ. ຊີວິດແມ່ລູກອ່ອນພີ່ນ້ອງເອີຍ. ບໍ່ຄືຄົນມີລູກມີຜົວໄດ໋ເນາະ. ມາຢູ່ຄຸ້ມເຕົາຖ່ານນີ້ ເປັນສາວເຕົາຖ່ານເລີຍນ້ອງໜຽວນີ້ ເນາະອີ່ຫຼ້າເນາະ. ເມືອບໍ່ເປັນນ້ອງຂ້ອຍ ເມືອບໍ່? ເມືອບໍ່? ເປັນໝູ່ແມ່ເຖົ້າເມືອບໍ່? ປ້າ ຢາງປົກເພິ່ນນີ້ກະເນາະ. ມື້ອື່ນນີ້ຄັນບໍ່ໄດ້ໄປໃສຕອນເຊົ້າ ແລ້ວຊິມາເອົາ ແລ້ວຊິຍ່າງໄປບໍ່ມື້ອື່ນນະ? ໃສ່ກະພໍ້ກັນຢູ່ທາງພຸ້ນແຫຼະເນາະ. ຖ່ານລາວງາມເດີພີ່ນ້ອງເດີ ຖ້າໃຜຢາກຊື້ຊ່ອຍກໍໄດ້ເນາະ ສອບ 40 ພັນ. ຝາກ FC ຊື້ຊ່ອຍແດ່ເດີພີ່ນ້ອງເດີເນາະ 40 ພັນກີບ. ອຸດໜູນແມ່ຮ້າງນາງໝ້າຍແດ່ພີ່ນ້ອງເອີຍ ກັບຜູ້ເຖົ້າເນາະ. ເຮົາຢາກໃຫ້ທຸກທ່ານແບບເບິ່ງແຍງແມ່ຮ້າງນາງໝ້າຍກັບຜູ້ເຖົ້າພີ່ນ້ອງເອີຍ ຜູ້ທີ່ເຂົາດ້ອຍໂອກາດ. ງາມອີ່ຫຼີຖ່ານເຈົ້າຕຳນີ້ເນາະເອື້ອຍເນາະ. ເຮົາເມືອກ່ອນເດີບັດນີ້ເດີ ຄ່ຳແລ້ວ. ສະບາຍດີເດີເອື້ອຍນ້ອຍເດີ. ໂດຍ ປົກໄວ້ຊະ. ເມືອກ່ອນເດີໜຽວເດີ ບ່າວພາມີເມືອກ່ອນເດີ. ປາໂທ້ ໂພດໂພອີ່ຫຼີເນາະເຈົ້ານີ້ເນາະ. ໄປພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເນາະ. ຂອບບຸນຂອບຄຸນແມ່ຕູ້ບຸນທະວີຫຼາຍໆເດີເນາະ ຜູ້ທີ່ຊົດຊ່ອຍທາງເອື້ອຍນ້ອຍເຂົ້າມາພີ່ນ້ອງເອີຍ ມາອັບເດດໃຫ້ແມ່ຕູ້ເພິ່ນເບິ່ງຄືເກົ່າ. ນີ້ແຫຼະ ມື້ອື່ນເພິ່ນຊິໄປຕັດໄມ້ພີ່ນ້ອງເອີຍ. ອຸ້ມໄປຄົນນ້ອຍໆນີ້ຫາ ບ່າວພາມີເມືອກ່ອນເດີ ເມືອປະກ່ອນ. ໂດຍ ໄປພົບພໍ້ກັນຄລິບໜ້າພີ່ນ້ອງເອີຍ. ສຳລັບມື້ນີ້ໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ.